ກະແຂກປ້ອມສູ່ທຸກຄົນ ມື້ນີ້ກະໄລ່ຝັກບໍ່ຝັກບຽກ ກະຊິໄປຫາເລາະເກັບຜັກຫັກໜໍ່ ໄປສວນຕົ້ນນອກຕົ້ນໜຽວ ຢູ່ບ້ານໜອງສູງ ປາກຊ່ອງແດນໜາວ. ໃຜເຫັນກະຢ່າລືມທັກທາຍສະບາຍດີເດີເນາະ ເພາະວ່າເອົາເສື້ອໄປແຈກຢູ່ແລ້ວນີ້. ເບິ່ງນີ້ ເສື້ອແມ່ນໂຕນີ້ເດີ ສທ ເຊໂນ ຄົ້ນຫາຊື່ເຟສກະຫຼາຍ ເປັນແຟນເພຈນີ້ແຫຼະ ແລະກະມີຫຼາຍແຟນເພຈຢູ່ ແຕ່ວ່າແຟນເພຈແທ້ແມ່ນໂຕນີ້ເດີ ຄົ້ນຫາຫຼາຍ ສທ ເຊໂນ. ການຊິອອກເດີນທາງຄັ້ງນີ້ກະນານຢູ່ ກະອອກສວຍພໍສົມຄວນ ເພາະວ່າຫາເລາະເກັບພາບ ຖ່າຍຄລິບລົງແລ້ວຈັ່ງໄປເນາະ. ໄປຕອນ 11 ໂມງ ຖືວ່າໄປຮອດພຸ້ນປະມານ 1 ໂມງນີ້ແຫຼະ. ການທີ່ອອກເດີນທາງຄັ້ງນີ້ກະມາຫາເລາະຈອດຊື້ໝາກໄມ້ ກະຂີ່ມາກາຍໜ້ອຍໜຶ່ງ ເພາະວ່າມັນຈອດຍາກໂພດ ກະເລີຍວ່າຂີ່ມາພີ້ຈັ່ງຈອດ. ກະເລີຍວ່າ ໂອ້ ມາເອັກຖ້າປານນີ້ ຖ່າຍຄລິບໜ້ອຍໜຶ່ງກ່ອນຊະ. ໂອ້ ເອັກໆ ກວ່ານີ້ ມານີ້ກະກິນເຂົ້າຮອດແລ້ວ ຖືວ່າເຮົາກະເລີຍອັດຍໍ ຖືວ່າມາແລ້ວກະກິນເຂົ້າກິນນ້ຳ ຫາເລາະຖ່າຍໝູ່ນອກໝູ່ນວດ ຫຼືວ່າກາຟອກາເຟ ຫາເລາະຖ່າຍເນາະ. ຄລິບໜ້າເຮົາຊິມາສະເໜີໃຫ້ລາຍລະອຽດກວ່ານີ້ເນາະ. ຄລິບນີ້ກະຊິມີປະມານນີ້ເດີ. ສຸດທ້າຍນີ້ກະຂໍຂອບໃຈສຳລັບທຸກຄົນທີ່ເບິ່ງຄລິບວິດີໂອນີ້ແຕ່ຕົ້ນຈົນຈົບ. ຂໍຂອບໃຈ ບາຍ.